ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 5 ມັງກອນ 2026 ເຊິ່ງມີຂ່າວສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະຄົ້ນຄວ້າຮັບຮອງເອົາຫຼາຍບັນຫາສຳຄັນ. ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວໃນວັນທີ 4 ມັງກອນ 2026 ຢູ່ທີ່ນະຄອນຫຼວງວຽງຈັນ ໃຫ້ຮູ້ວ່າ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດສາກົນທີ່ຮັກແພງທັງຫຼາຍ, ຂ້າພະເຈົ້າຕາງໜ້າກອງເລຂາ ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພ້ອມດ້ວຍປະເທດເພື່ອນມິດຢູ່ໃກ້ ແລະ ໄກ ຊາບທົ່ວເຖິງກັນວ່າ ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 6 ມັງກອນ ປີ 2026 ແລະ ຈະດຳເນີນໄປຈົນເຖິງວັນທີ 8 ມັງກອນ ປີ 2026 ໃຊ້ເວລາ 3 ວັນເຕັມ ຢູ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ເປັນຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່, ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ ຈະໄດ້ເປັນກຽດເຂົ້າຮ່ວມກອງປະຊຸມໃຫຍ່. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມສຸດທີ່ມີຄວາມໝາຍສຳຄັນ ແລະ ກາຍເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື ໜຶ່ງ ຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນ, ຮ່າງລາຍງານ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝ 12 ເຊິ່ງເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ, ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ແກ່ການກະກຽມເອກະສານສຳຄັນຂອງກອງປະຊຸມໃຫຍ່ ໃຫ້ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນຕອງ, ປຶກສາຫາລື ແລະ ນຳເອົາເອກະສານດັ່ງກ່າວລົງທາບທາມ ປະກອບລະດົມຄຳຄິດຄຳເຫັນຢ່າງກວ້າງຂວາງ ດ້ວຍຫຼາກຫຼາຍຮູບແບບ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລ້ວປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນທັງຊາດຢ່າງແທ້ຈິງ. ສອງ ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມບຸກຄະລາກອນກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ. ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງ ແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບການທີ່ເໝາະສົມ ພື່ອຮັບປະກັນໃຫ້ແກ່ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ, ມີເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ພີ່ນ້ອງຮັກຊາດທີ່ຮັກແພງທັງຫຼາຍ, ໂດຍລວມແລ້ວ ຜ່ານຂະບວນການຫ້າງຫາກະກຽມຢ່າງເປັນລະບົບ ນັບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ໍໃກ້ຊິດຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມວນຊົນ, ຊຶ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງຮອບດ້ານ ແລະ ຍາດໄດ້ຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການບາດກ້າວ ກໍຄືຍ່ານທາງສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ມາຮອດເວລານີ້ ຖືວ່າເປັນເວລາທີ່ສະຫງ່າລາສີ, ເປັນເວລາທີ່ສຸກງອມ ແລະ ເປັນເວລາທີ່ພວກເຮົາມີຄວາມພ້ອມຢ່າງຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ທີ່ຈະມາເຖິງນີ້. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່, ຂ້າພະເຈົ້າຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຈົ່ງພ້ອມກັນອອກແຮງແຂ່ງຂັນກັນ ສ້າງຜົນງານຄ້ຳໜ້າຄ້ຳຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນການຟົດຟື້ນ. ໃນໄລຍະດຳເນີນກອງປະຊຸມໃຫຍ່ ຍັງຈະມີຂ່າວປະຈຳວັນ ເພື່ອແຈ້ງໃຫ້ທົ່ວປວງຊົນລາວທັງຊາດໄດ້ຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ໃນແຕ່ລະວັນ. ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່, ພວກຂ້າພະເຈົ້າຈະລາຍງານຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້ ໃຫ້ສຳນັກຂ່າວ ແລະ ທົ່ວປວງຊົນລາວທັງຊາດໄດ້ຮັບຊາບຢ່າງເປັນທາງການ. ລັດຖະບານຈະສຸມໃສ່ແຜນວຽກຈຸດສຸມໃນການພັດທະນາເສດຖະກິດສັງຄົມແຫ່ງຊາດ. ອີງຕາມບົດລາຍງານຂອງລັດຖະບານກ່ຽວກັບທິດທາງ ແລະ ແຜນວຽກຈຸດສຸມໃນການພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ທີ່ສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃຫ້ຮູ້ວ່າ ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແມ່ນເປັນການເລີ່ມຕົ້ນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ທັງເປັນການສືບຕໍ່ປະຕິບັດມະຕິ 04/ກມສພ ວ່າດ້ວຍສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ສອງວາລະແຫ່ງຊາດ. ສະນັ້ນ, ປີ 2026 ລັດຖະບານຈະສຸມໃສ່ປະຕິບັດບັນດາວຽກຈຸດສຸມ, ໂດຍສະເພາະການຄຸ້ມຄອງເສດຖະກິດມະຫາພາກໃຫ້ມີສະຖຽນລະພາບ, ໂດຍສຸມໃສ່ສືບຕໍ່ປະຕິບັດວຽກງານໃນມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ວຽກງານການແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ໂດຍສະເພາະຄຸ້ມຄອງອັດຕາເງິນເຟີ້, ຮັກສາສະຖຽນລະພາບອັດຕາແລກປ່ຽນໃຫ້ສະຫງົບປົກກະຕິ, ຄຸ້ມຄອງລາຄາສິນຄ້າ ແລະ ຮັບປະກັນການຊຳລະໜີ້ສິນໃຫ້ໄດ້ຕາມສັນຍາ, ຊຸກຍູ້ການເກັບລາຍຮັບໃຫ້ເພີ່ມຂຶ້ນ ດ້ວຍການເກັບລາຍຮັບໃຫ້ຄົບຖ້ວນ ແລະ ນຳໃຊ້ເຄື່ອງທັນສະໄໝໃນການຄຸ້ມຄອງລາຍຮັບລາຍຈ່າຍ, ປັບປຸງກົນໄກການຄຸ້ມຄອງລາຍຈ່າຍໃຫ້ມີປະສິດທິຜົນ ຕິດພັນກັບນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ, ສູ້ຊົນເກັບລາຍຮັບງົບປະມານແຫ່ງລັດປີ 2026 ໃຫ້ໄດ້ບໍ່ຫຼຸດ 20 ສ່ວນຮ້ອຍຂອງ GDP, ໂດຍຈະສຸມໃສ່ການສ້າງນະໂຍບາຍຊຸກຍູ້ສົ່ງເສີມໃຫ້ມີຫົວໜ່ວຍລາຍຮັບໃໝ່ເພີ່ມຂຶ້ນ ແລະ ຍູ້ການຫັນເປັນທັນສະໄໝການເກັບລາຍຮັບຈາກຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ແລະ ແຂງແຮງກວ່າເກົ່າ. ສືບຕໍ່ປັບປຸງສະພາບແວດລ້ອມການລົງທຶນຂອງພາກເອກະຊົນພາຍໃນ ແລະ ການລົງທຶນໂດຍກົງຈາກຕ່າງປະເທດໃຫ້ມີຄວາມສະດວກ, ກະທັດຮັດ ແລະ ວ່ອງໄວ, ດ້ວຍການຫຼຸດຜ່ອນຂອດຂັ້ນ ແລະ ແກ້ໄຂສິ່ງອຸດຕັນຕ່າງໆ. ສືບຕໍ່ປັບປຸງບັນດາລັດວິສາຫະກິດໃຫ້ເຂັ້ມແຂງ, ສົ່ງເສີມກຸ່ມການຜະລິດຂອງປະຊາຊົນ ແລະ ຮ່ວມມືເສດຖະກິດຂອງພາກສ່ວນເສດຖະກິດ. ພ້ອມນີ້ກໍສືບຕໍ່ປັບປຸງ ແລະ ກໍ່ສ້າງບັນດາເສັ້ນທາງຄົມມະນາຄົມທາງບົກ, ທາງລາງ, ທາງນ້ຳ ແລະ ທາງອາກາດ, ຕາມແລວທາງເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງຂອງທ້ອງຖິ່ນ, ລວມທັງການປັບປຸງບັນດາໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຊຸມປີຜ່ານມາໃຫ້ສຳເລັດ ແລະ ສືບຕໍ່ຊຸກຍູ້ນັກລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ, ວຽງຈັນ-ບໍ່ເຕັນ ແລະ ທາງດ່ວນຄູ່ຂະໜາດທາງ R3 ຫ້ວຍຊາຍ ແຂວງບໍ່ແກ້ວ ຫາບໍ່ແຕນ ແຂວງຫຼວງນ້ຳທາ, ທາງລົດໄຟວຽງຈັນ-ທ່າແຂກ ລາວ ຫາຫຸງອາງ ຫວຽດນາມ ແລະ ທາງດ່ວນອື່ນໆ ໃຫ້ສຳເລັດຕາມແຜນການທີ່ວາງໄວ້. ນະຄອນຫຼວງວຽງຈັນຈະສຸມໃສ່ຫຼາຍມາດຕະການວຽກງານພັດທະນາຕົວເມືອງສີຂຽວ. ນະຄອນຫຼວງວຽງຈັນຈະສຸມໃສ່ຫຼາຍມາດຕະການດ້ານວຽກພື້ນຖານໂຄງລ່າງ ແລະ ການພັດທະນາຕົວເມືອງຕາມແຜນຜັງຕົວເມືອງສະບັບທີ 3 ກວດກາ ແລະ ດຳເນີນມາດຕະການຕໍ່ບຸກຄົນຖົມດິນ, ປຸກສ້າງ ແລະ ຕໍ່ເຕີມທີ່ເປັນການລະເມີດຜັງເມືອງ, ສຸມໃສ່ພັດທະນາຕົວເມືອງຕາມແຜນວຽກພັດທະນາຕົວເມືອງສີຂຽວ, ເອົາໃຈໃສ່ແກ້ໄຂບັນຫາສິ່ງແວດລ້ອມ, ຂີ້ເຫຍື້ອ, ນ້ຳຖ້ວມຂັງຢ່າງເປັນລະບົບ. ອີງຕາມບົດລາຍງານຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025 ທີ່ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນຜ່ານມານະຄອນຫຼວງວຽງຈັນສຸມໃສ່ຄຸ້ມຄອງການພັດທະນາຕົວເມືອງຕາມແຜນຜັງຕົວເມືອງ, ໂດຍຈະໄດ້ຈັດຕັ້ງເປັນວຽກບຸລິມະສິດໃນການແກ້ໄຂບັນຫາຕະການດ້ານວຽກພື້ນຖານໂຄງລ່າງ ແລະ ການພັດທະນາຕົວເມືອງໃຫ້ສຳເລັດພາຍໃນ 6 ເດືອນຕົ້ນປີ 2026. ສຸມໃສ່ແກ້ໄຂບັນຫາເສັ້ນທາງສັນຈອນ, ແກ້ໄຂບັນຫາຄວາມດ້ອຍພັດທະນາພື້ນຖານໂຄງລ່າງ ແລະ ລຶບລ້າງເສັ້ນທາງແດງໃນເຂດເທດສະບານ, ສືບຕໍ່ຕິດຕາມແກ້ໄຂບັນຫາຄວາມແອອັດຂອງຍານພາຫະນະຕາມຖະໜົນ, ຄຸ້ມຄອງລົດບັນທຸກໜັກຕາມເສັ້ນທາງສຳຄັນຕ່າງໆຢູ່ໃນຕົວເມືອງ ແລະ ຕາມຈຸດດ່ານກວດການ້ຳໜັກຕ່າງໆ, ໂດຍຈະໄດ້ສຳຫຼວດລະອຽດ ແລະ ມອບໃຫ້ບັນດາເມືອງເປັນຜູ້ຄຸ້ມຄອງຢ່າງຂາດຕົວ. ນະຄອນຫຼວງວຽງຈັນເຮັດໜ້າທີ່ຕິດຕາມກວດກາຢ່າງເປັນປົກກະຕິ, ເພີ່ມກຳລັງການຜະລິດ ແລະ ຂະຫຍາຍລະບົບທໍ່ນ້ຳປະປາໃຫ້ພຽງພໍກັບຄວາມຕ້ອງການຂອງສັງຄົມຢ່າງທົ່ວເຖິງ, ພ້ອມທັງເອົາໃຈໃສ່ໃນການແກ້ໄຂບັນຫານ້ຳສູນເສຍ ແລະ ບັນຫາໃນການສະໜອງນ້ຳໃຫ້ມີຄວາມວ່ອງໄວ, ປະຕິບັດແຜນແມ່ບົດຈັດສັນທີ່ດິນແຫ່ງຊາດ ແລະ ຈັດສັນທີ່ດິນຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງຢ່າງເຂັ້ມງວດ, ພ້ອມທັງສືບຕໍ່ຄວາມພະຍາຍາມໃນການເພີ່ມເນື້ອທີ່ປ່າໄມ້, ຟື້ນຟູປ່າ ແລະ ຊີວະນານາພັນທີ່ມີຄວາມສ່ຽງຈະສູນພັນ. ເພີ່ມທະວີການຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ປະຕິບັດກົນໄກນິຕິກຳຢ່າງມີປະສິດທິພາບ, ປະກອບສ່ວນຊຸກຍູ້ການພັດທະນາແບບຍືນຍົງ ແລະ ຕາມທິດສີຂຽວ, ປູກຈິດສຳນຶກໃຫ້ທຸກຄົນປົກປັກຮັກສາສິ່ງແວດລ້ອມ ແລະ ນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ. ນອກຈາກນີ້ແລ້ວ, ນະຄອນຫຼວງວຽງຈັນຈະເພີ່ມທະວີການຫັນເປັນທັນສະໄໝວຽກງານອຸຕຸນິຍົມ, ອຸທົກກະສາດ, ແຜ່ນດິນໄຫວ ເພື່ອຍົກລະດັບຄວາມສາມາດໃນການກຽມຄວາມພ້ອມເພື່ອກູ້ໄພ, ຫຼຸດຜ່ອນຜົນກະທົບ ແລະ ການຟື້ນຟູຜົນເສຍຫາຍຈາກໄພພິບັດທຳມະຊາດໃຫ້ມີປະສິດທິພາບ, ເອົາໃຈໃສ່ຄຸ້ມຄອງສວນສາທາລະນະ, ການບໍລິການຂົນສົ່ງຂີ້ເຫຍື້ອ, ການອະນາໄມ ແລະ ປະດັບປະດາຕົວເມືອງໃຫ້ມີຄວາມສະອາດ, ສີຂຽວ ແລະ ສະຫວ່າງໃນເຂດເທດສະບານໄປຕາມຍຸດທະສາດ ແລະ ແຜນການດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງ ປີ 2021 ຫາ 2030 ແລະ ແຜນຈັດຕັ້ງປະຕິບັດຕົວເມືອງສີຂຽວ ປີ 2023 ຫາ ປີ 2030. ນະຄອນຫຼວງວຽງຈັນກຳນົດຫຼາຍມາດຕະການເພື່ອຄຸ້ມຄອງໜີ້ສິນສາທາລະນະ. ນະຄອນຫຼວງວຽງຈັນໄດ້ສຸມໃສ່ແກ້ໄຂໜີ້ສິນສາທາລະນະຢ່າງຕັ້ງໜ້າ, ເຊິ່ງສາມາດຫຼຸດໜີ້ສິນລົງໄດ້ຢ່າງຫຼວງຫຼາຍສົມຄວນ, ຈາກໜີ້ສິນສາທາລະນະທັງໝົດ 339.97 ຕື້ກີບ, ສາມາດຊຳລະໜີ້ສິນທັງໝົດ 129.51 ຕື້ກີບ, ເທົ່າກັບ 38.9 ສ່ວນຮ້ອຍ, ຍັງເຫຼືອໜີ້ທັງໝົດ 210.46 ຕື້ກີບ. ອີງຕາມການລາຍງານຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ໃຫ້ຮູ້ວ່າ, ສະພາບໜີ້ສິນສາທາລະນະຂ ຂອງນະຄອນຫຼວງວຽງຈັນ ທີ່ໄດ້ຮັບການແກ້ໄຂແລ້ວໃນຜ່ານມາ, ເຊິ່ງປະກອບມີໜີ້ສິນຄ່າກະແສໄຟຟ້າສຳນັກງານ ແລະ ຫ້ອງການ 26.48 ຕື້ກີບ, ໜີ້ສິນຄ່າກະແສໄຟຟ້າເຍືອງທາງ 28.19 ຕື້ກີບ, ໜີ້ສິນຄ່າກະແສໄຟຟ້າກະສິກຳຊົນລະປະທານ 155.79 ຕື້ກີບ. ເພື່ອສືບຕໍ່ແກ້ໄຂໜີ້ສິນ ແລະ ຄຸ້ມຄອງການເງິນໃນຕໍ່ໜ້າ, ໂດຍສະເພາະໃນທິດທາງແຜນການປີ 2026 ນະຄອນຫຼວງວຽງຈັນຈະສືບຕໍ່ສຸມໃສ່ປະຕິບັດຫຼາຍມາດຕະການຄື ການແກ້ໄຂໜີ້ສິນສະເພາະໜ້າ, ການນຳໃຊ້ແຫຼ່ງທຶນ, ສຸມໃສ່ແກ້ໄຂໜີ້ສິນໂດຍການນຳໃຊ້ຫຼາຍແຫຼ່ງທຶນ ເປັນຕົ້ນ ງົບປະມານບ້ວງປົກກະຕິ, ງົບປະມານບ້ວງວິຊາການ ແລະ ບ້ວງເງິນເກີນແຜນປະຈຳປີ, ມາດຕະການຄຸ້ມຄອງໜີ້ສິນ ແລະ ການເງິນໄລຍະຍາວ ເພື່ອປ້ອງກັນການເພີ່ມຂຶ້ນຂອງໜີ້ສິນ ຫັນເປັນທັນສະໄໝ, ສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີເຂົ້າໃນຂົງເຂດບໍລິຫານຄຸ້ມຄອງ, ໂດຍສະເພາະລະບົບການຕິດຕາມ, ການປະເມີນ, ກວດວັດການນຳໃຊ້ໄຟຟ້າ ແລະ ນ້ຳປະປາ ໃຫ້ຢູ່ໃນເກນມາດຕະຖານ, ເພີ່ມທະວີການຄຸ້ມຄອງການນຳໃຊ້ໄຟຟ້າ ແລະ ນ້ຳປະປາຢູ່ບັນດາສຳນັກງານ, ຫ້ອງການ ແລະ ໃຫ້ມີມາດຕະການເຂັ້ມງວດຕໍ່ກັບຫົວໜ່ວຍງົບປະມານທີ່ສ້າງໜີ້ສາທາລະນະເພີ່ມຂຶ້ນຢ່າງບໍ່ສົມເຫດສົມຜົນ, ຄຸ້ມຄອງລາຍຈ່າຍຢ່າງເຂັ້ມງວດ, ປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ລວມທັງການຈັດສັນໃຫ້ໄປໃສ່ໃນການຊຳລະໜີ້ສິນບໍລິຫານເປັນບຸລິມະສິດ, ໂດຍສະເພາະບັນດາຫົວໜ່ວຍງົບປະມານທີ່ມີລາຍຮັບວິຊາການ ຕ້ອງໃຫ້ຊຳລະໜີ້ຄ່າໄຟຟ້າ, ນ້ຳປະປາ, ບໍ່ໃຫ້ມີໜີ້ສິນສະສົມແກ່ຍາວ ແລະ ໃຫ້ໝົດໄປ 100 ສ່ວນຮ້ອຍ ສຳລັບຫົວໜ່ວຍທີ່ກຸ້ມຕົນເອງແລ້ວ. ຫາລືດ້ານວິຊາການກ່ຽວກັບຂັ້ນຕອນການສ້າງເອກະສານໂຄງການລົງທຶນຂອງລັດ. ໃນວັນທີ 30 ທັນວາ 2025 ທີ່ຜ່ານມາ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ປະຊຸມຮ່ວມກັບກົມຂົວທາງ, ກົມເຄຫາ ແລະ ຜັງເມືອງ ແລະ ກົມໂຍທາທາງນ້ຳ ກະຊວງໂຍທາທິການ ແລະ ຂົນສົ່ງ ໂດຍເປັນປະທານຂອງທ່ານ ອຸຕະແກ້ວ ແກ້ວດວນສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ທ່ານ ນະລົງໄຊ ມີວາປະດິດ ຮອງຫົວໜ້າກົມເຄຫາຜັງເມືອງ, ມີບັນດາພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືກ່ຽວກັບການແບ່ງຂັ້ນຄຸ້ມຄອງ ລະຫວ່າງກົມທາງນ້ຳ ກະຊວງໂຍທາທິການຂົນສົ່ງ ແລະ ພະແນກໂຍທາທິການແຂວງ ກ່ຽວກັບການຢັ້ງຢືນແບບແຕ້ມມູນຄ່າໂຄງການ ແລະ ຫົວໜ່ວຍລາຄາການສະເໜີກໍ່ສ້າງ, ສ້ອມແປງໂຄງການຂົວທາງໃນຂອບເຂດທົ່ວປະເທດ, ມາດຕະຖານເຕັກນິກການອອກແບບທາງ, ມາດຕະຖານກ່ຽວກັບການໃຊ້ອົງປະກອບທາງການຍົກຍ້າຍສິ່ງກີດຂວາງ ແລະ ຊົດເຊີຍເວນຄືນ ຕ້ອງໄດ້ມາຈາກຂໍ້ມູນການສຶກສາສຳຫຼວດອອກແບບເປັນຕົ້ນ ການຍົກຍ້າຍເສົາໄຟຟ້າ ແລະ ຕິດຕັ້ງຄືນ. ການສະເໜີໂຄງການກໍ່ສ້າງຕ້ອງແມ່ນໂຄງການທີ່ໄດ້ຜ່ານການສຶກສາຄວາມເປັນໄປໄດ້ ແລະ ສຳຫຼວດອອກແບບຕາມຂັ້ນຕອນຂອງກົດໝາຍຢ່າງຄົບຖ້ວນ. ການປະກອບເອກະສານໂຄງການເພື່ອສົ່ງມາດຳເນີນການປະເມີນຕ້ອງເປັນສະບັບຕົ້ນເທົ່ານັ້ນ. ການກະກຽມໂຄງການແມ່ນສະເໜີໃຫ້ປະຕິບັດຂັ້ນຕອນຕາມກົດໝາຍວ່າດ້ວຍການກໍ່ສ້າງ, ກົດໝາຍວ່າດ້ວຍການລົງທຶນຂອງລັດ ແລະ ນິຕິກຳທີ່ກ່ຽວຂ້ອງຢ່າງເຂັ້ມງວດ. ຜົນຂອງການສຶກສາສຳຫຼວດອອກແບບ ຕ້ອງປະກອບມີບົດລາຍງານການສຳຫຼວດອອກແບບ, ຜົນສຳຫຼວດທາງທໍລະນີສາດ ແລະ ອຸທົກກະສາດ ເພື່ອຄວາມຊັດເຈນໃນການຄິດໄລ່ບໍລິມາດ, ຂຸດ, ຊີ, ເຈາະລະເບີດຫີນ, ການຄາດຄະເນເຂດທີ່ຈຳເປັນຕ້ອງຂຸດດິນບວມ, ຖົມດິນພູຮອງພື້ນ, ລວມເຖິງນ້ຳໃຕ້ດິນ, ເພື່ອເຮັດໃຫ້ການຄິດໄລ່ບໍລິມາດມີຄວາມໃກ້ຄຽງ ແລະ ຜິດຕ່ຽງໜ້ອຍທີ່ສຸດ. ພ້ອມນີ້, ທີ່ປະຊຸມຍັງໄດ້ປຶກສາຫາລືຫຼາຍວຽກງານ, ໂດຍສະເພາະເລີ່ມຕົ້ນປີ 2026 ເປັນຕົ້ນໄປ, ຖ້າບໍ່ໄດ້ຜ່ານການສຳຫຼວດອອກແບບກ່ອນ ແລະ ບໍ່ມີຜົນສຳຫຼວດດັ່ງກ່າວ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງຈະບໍ່ຮັບເຂົ້າຄົ້ນຄວ້າປະເມີນໃຫ້. ສະຫຼອງປີໃໝ່ສາກົນ, ນະຄອນຫຼວງວຽງຈັນມີຜູ້ເສຍຊີວິດຍ້ອນອຸບັດຕິເຫດເຈັດຄົນ. ທ່ານພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນວັນທີ 2 ມັງກອນ 2026 ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ຢູ່ນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 28 ກໍລະນີ, ລົດເປ່ເພເລັກນ້ອຍ 12 ຄັນ, ເປ່ເພສົມຄວນ 41 ຄັນ ແລະ ເປ່ເພໜັກໜຶ່ງຄັນ. ມີຄົນໄດ້ຮັບບາດເຈັບເລັກນ້ອຍເຈັດຄົນ, ບາດເຈັບໜັກສາມຄົນ ແລະ ເສຍຊີວິດເຈັດຄົນ. ໃນສາມວັນອັນຕະລາຍຄື ວັນທີ 29 ທັນວາ 2025 ເສຍຊີວິດສາມຄົນ, ເວລາ 16 ໂມງ 50 ໂມງ ຢູ່ເສັ້ນທາງນາຄວາຍໃຕ້, ມີຄົນຂີ່ລົດຈັກຊ້ອນສາມກັນມາ ແລ້ວໄປຕຳທ້າຍລົດບັນທຸກທີ່ຈອດຢູ່ຕາມແຄມທາງ, ເຮັດໃຫ້ທັງສາມຄົນເສຍຊີວິດຄາທີ່. ວັນທີ 30 ທັນວາ 2025 ເສຍຊີວິດສອງຄົນ ຢູ່ເສັ້ນທາງບ້ານຊຽງຄວນ ເມືອງຫາດຊາຍຟອງ, ໄດ້ມີຄົນສອງຄົນຂີ່ລົດຈັກໄຟຟ້າຊ້ອນທ້າຍກັນມາ ແລ້ວມີລົດຕູ້ມາຕຳເອົາທ້າຍລົດຈັກຄັນດັ່ງກ່າວ, ເຮັດໃຫ້ທັງສອງຄົນເສຍຊີວິດຄາທີ່ ແລະ ໃນວັນທີ 1 ມັງກອນ 2026 ມີຄົນເສຍຊີວິດສອງຄົນຄື ຜູ້ທີໜຶ່ງ ຢູ່ເສັ້ນທາງບ້ານໂພນຄຳ, ມີຄົນຂັບລົດຈັກໄປຕຳເອົາງົວ ເຮັດໃຫ້ເສຍຊີວິດຄາທີ່, ສ່ວນງົວກໍບາດເຈັບໜັກ ແລະ ຜູ້ທີສອງ ຢູ່ເສັ້ນທາງບ້ານດອນກອຍ ເມືອງສີສັດຕະນາກ, ມີຄົນຂັບຂີ່ລົດຈັກໄປຕຳເອົາເສົາໄຟຟ້າ ສົ່ງຜົນໃຫ້ເສຍຊີວິດຄາທີ່. ຖ້າທຽບໃສ່ປີ 2024 ໃນໄລຍະດຽວກັນ ມີອຸບັດຕິເຫດເກີດຂຶ້ນພຽງແຕ່ 13 ກໍລະນີ ແລະ ເສຍຊີວິດໜຶ່ງຄົນ. ສ່ວນສາເຫດຂອງອຸບັດຕິເຫດກໍຍັງແມ່ນບັນຫາເກົ່າ ຄື ດື່ມສິ່ງມຶນເມົາແລ້ວຂັບຂີ່ລົດ. ກະຊວງການເງິນຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ໃຫ້ບັນດາການນຳ ແລະ ອະດີດການນຳ ໃນວັນທີ 30 ທັນວາທີ່ຜ່ານມາ ຢູ່ທີ່ກະຊວງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ອະດີດການນຳ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 282/ປປທ ລົງວັນທີ 20 ພະຈິກ 2025 ເຊິ່ງປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນກາລະນຶກໃຫ້ພະນັກງານ, ລັດຖະກອນປະຈຳການ ແລະ ພະນັກງານບຳນານກະຊວງການເງິນທັງໝົດ 1,044 ທ່ານ, ຍິງ 302 ທ່ານ. ໃນນີ້ພະນັກງານລັດຖະກອນປະຈຳການ 540 ທ່ານ, ຍິງ 192 ທ່ານ, ພະນັກງານບຳນານ 504 ທ່ານ, ຍິງ 110 ທ່ານ. ພ້ອມນັ້ນຍັງໄດ້ຜ່ານໃບມອບສິດໃຫ້ທ່ານລັດຖະມົນຕີກະຊວງການເງິນ ຕາງໜ້າລັດຖະບານໃຫ້ກຽດປະດັບຫຼຽນກາລະນຶກດັ່ງກ່າວ ສະບັບເລກທີ 239/ນຍ ລົງວັນທີ 20 ພະຈິກ 2025. ການປະດັບຫຼຽນຄັ້ງນີ້ເພື່ອຫວນຄືນວັນມະຫາໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພັນນະວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃນພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ການຄ້າເອເລັກໂທນິກຫວຽດນາມເພີ່ມຄວາມໄວ ແລະ ບຸກທະລຸໄລຍະ 2026 ຫາ 2030. ກ້າວເຂົ້າສູ່ປີ 2026 ການຄ້າເອເລັກໂທນິກສືບຕໍ່ໄດ້ຮັບການຄາດຄະເນວ່າ ຈະແມ່ນໜຶ່ງໃນບັນດາກຳລັງໝູນການເຕີບໂຕທີ່ສຳຄັນຂອງເສດຖະກິດດິຈິຕອນຫວຽດນາມ, ພິເສດໃນສະພາບການຫັນເປັນດິຈິຕອນທີ່ພວມດຳເນີນໄປນັບມື້ນັບເລິກເຊິ່ງກວ້າງຂວາງ ແລະ ຕະຫຼາດສາກົນໄດ້ເປີດໂອກາດໃໝ່ຢ່າງຫຼາຍ. ຕາມຕົວເລກໂດຍກະຊວງອຸດສາຫະກຳການຄ້າຫວຽດນາມ ປະກາດໃນທ້າຍເດືອນທັນວາຜ່ານມາ ຊີ້ໃຫ້ເຫັນວ່າ ການຄ້າເອເລັກໂຕຣນິກຫວຽດນາມສືບຕໍ່ຮັກສາລະດັບເຕີບໂຕ 18 ຫາ 25 ສ່ວນຮ້ອຍໃນແຕ່ລະປີ, ຂອບຂະໜາດຕະຫຼາດປີ 2025 ບັນລຸປະມານ 32 ຕື້ໂດລາ. ຫວຽດນາມໃຫ້ກາຍເປັນໜຶ່ງໃນບັນດາຕະຫຼາດພັດທະນາໄວທີ່ສຸດຢູ່ອາຊີຕາເວັນອອກສຽງໃຕ້ ແລະ ໃນຮອບວຽນການເຕີບໂຕໄລຍະ 2026 ຫາ 2030, ໜຶ່ງໃນບັນດາຂະແໜງການທີ່ໄດ້ຮັບຄາດຄະເນຈະພັດທະນາຢ່າງແຮງທີ່ສຸດ ແມ່ນຂະແໜງຜະລິດຕະພັນກະເສດຫວຽດນາມ, ເຊິ່ງເຄີຍແມ່ນຂົງເຂດທີ່ມີທ່າແຮງຫຼາຍ ແລະ ມີບົດບາດທີ່ສຳຄັນໃນພື້ນຖານເສດຖະກິດ. ຈີນກ້າວເຂົ້າສູ່ຖັນແຖວປະເທດເຂັ້ມແຂງດ້ານອຸດສາຫະກຳການຜະລິດຂອງໂລກ. ປີ 2024 ການປະດິດສ້າງດ້ານອຸດສາຫະກຳການຜະລິດຂອງຈີນມີທ່າອ່ຽງຂະຫຍາຍຕົວຢ່າງຊັດເຈນໃນດ້ານຄຸນນະພາບ ແລະ ປະສິດທິຜົນ ໄດ້ຮັກສາທ່າອ່ຽງການພັດທະນາເປັນຢ່າງດີ. ການສົ່ງອອກດ້ານອຸດສາຫະກຳການຜະລິດໄດ້ກວມອັດຕາສ່ວນຂອງການຂົນສົ່ງທົ່ວໂລກເພີ່ມຂຶ້ນຄືນໃໝ່, ບົນພື້ນຖານທີ່ສືບຕໍ່ເສີມສ້າງຄວາມເຂັ້ມແຂງໃນຖານະເປັນປະເທດອຸດສາຫະກຳການຜະລິດໃຫຍ່ອັນດັບໜຶ່ງຂອງໂລກ. ຈີນໄດ້ຊຸກຍູ້ການພັດທະນາອຸດສາຫະກຳການຜະລິດທີ່ມີຄຸນນະພາບສູງ ໃຫ້ໄດ້ຮັບປະສິດທິຜົນທີ່ດີຢ່າງໜັກແໜ້ນ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 5 ມັງກອນ 2026. ມວນອາກາດໜາວເຢັນທີ່ປະເທດຈີນໄດ້ມີກຳລັງແຮງເພີ່ມຂຶ້ນ, ຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນລົງຕື່ມອີກຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມໃນຕອນກາງຄືນຫາຕອນເຊົ້າ. ສຳລັບພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 5 ຫາເວລາ 7 ໂມງຂອງວັນທີ 6 ມັງກອນ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 8 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 10 ຫາ 29 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 30 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 11 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 8 ຫາ 29 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 14 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 5 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງ ລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່, ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ່ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.